ເນາະ. ເປັນຫຍັງພໍ່ນ້ອງມານອນຢູ່ນີ້? ຍ້ອນພໍ່ແບບສະຕິບໍ່ດີຫັ້ນນະ. ແນວໃດຄືສະຕິບໍ່ດີ? ພໍ່ເປັນແນວໃດ? ຄືມັນເກີດແນວໃດ? ຍ້ອນຂາງູເຫຼື້ອມຫັ້ນນະ. ທີ່ນ້ອງຄິດແລ້ວວ່າລຳບາກໃຈນີ້ແມ່ນຫຍັງ? ຄິດມາວ່າອາຍຸສ່ຳນີ້ ແຕ່ວ່າເຮັດໃຫ້ພໍ່ແມ່ຍັງບໍ່ໄດ້ພູມໃຈເລີຍ. ແບບໃຫຍ່ມາສ່ຳນີ້ແລ້ວຍັງບໍ່ສາມາດເຮັດໃຫ້ພໍ່ແມ່ມີຄວາມສຸກວ່າຊັ້ນຊະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າໃນລາວ ຫຼື ຕ່າງປະເທດ ພີ່ນ້ອງເນາະ. ມື້ນີ້ບ່າວຕູນກໍມາບ້ານອາຫັງ ເມືອງທ່າແຕງ ແຂວງເຊກອງເນາະ ຄືມາຕາມ FC ເພິ່ນຮຽກຮ້ອງໃຫ້ມາ ຄືມາຫາຄອບຄົວໜຶ່ງເນາະ ທີ່ແບບເພິ່ນວ່າທຸກຍາກຂາດແຄນ ເພິ່ນວ່າເນາະ ກະຍ້າຍມາໃໝ່ແຕ່ເມືອງກະລຶມ ເພິ່ນວ່າ ຍ້າຍມາແຕ່ເມືອງກະລຶມ ມາຢູ່ບ້ານແຫ່ງນີ້ ກໍຄືບ້ານອາຫັງ ພີ່ນ້ອງເອີຍ. ແຕ່ບ້ານອາຫັງນີ້ກໍເປັນບ້ານທີ່ຍ້າຍ ເປັນບ້ານໃໝ່ຄືກັນ ພີ່ນ້ອງ ປະມານນັ້ນ 10 ກວ່າປີບ້ານນີ້ເນາະພີ່ນ້ອງ. ໂອເຄທຸກຄົນ ມີແຕ່ວ່າຊິໄປຫານ້ອງເພິ່ນເລີຍ ບ່າວເຈັບຖ້າຢູ່ພຸ້ນແລ້ວເນາະ ໄປ. ກໍບໍ່ແມ່ນນີ້ເດ້ພີ່ນ້ອງ ອັນນີ້ເປັນເຮືອນຢູ່ໃນບ້ານເດ້. ໂອ້ ເຮືອນຫຼັງບັກໃຫຍ່ພີ່ນ້ອງເອີຍ ແຕ່ວ່າພຸ້ນເຮືອນ ຫຼັງເຮືອນອັນນີ້ພີ່ນ້ອງ ເຮືອນນ້ອຍໆ ແຕ່ຊິຍ່າງໄປຫາເລີຍພີ່ນ້ອງເນາະ ເພາະວ່າບ່າວເຈັບເພິ່ນກໍຢູ່ຫັ້ນແລ້ວພີ່ນ້ອງ ກໍຊິໄປຖາມລາຍລະອຽດ ບ່າວເຈັບພໍຮູ້ບໍ່ ຫຼືວ່າຈັ່ງໃດ ກໍມີແຕ່ຊິຖາມມັນ ນ້ອງຢູ່ເຮືອນຫັ້ນເລີຍ ຈັກຊື່ຈັ່ງໃດ. ສະບາຍດີບ່າວເຈັບ. ສະບາຍດີ. ໂດຍ ໂດຍ ໂດຍ. ຈັ່ງໃດ? ຈັ່ງໃດ? ຖາມມາ ມັນຈັ່ງໃດ? ແລ້ວກໍໄດ້ຍິນຂ່າວຫັ້ນນະ ໄດ້ຍິນຂ່າວຫັ້ນນະ ທີ່ວ່າຢູ່ນີ້ ຢູ່ບ້ານອາຫັງນີ້ມີຄົນຂາດແຄນວ່າຊັ້ນຊະ. ແມ່ນ ລາຍລະອຽດເຮົາກໍບໍ່ຮູ້ ມີແຕ່ວ່າພໍ່ແມ່ລາວກໍຍັງຄົບຢູ່ ແຕ່ວ່າກໍຄົບກໍສ່ຳບໍ່ຄົບຫັ້ນແຫຼະ. ມີແຕ່ວ່າເຮົາກໍຊິໄປຖາມເບິ່ງລາຍລະອຽດເປັນຈັ່ງໃດ ເພາະວ່າເຮົາກໍບໍ່ຮູ້ຫັ້ນນະ. ເຮົາກໍມາຕາມໝູ່ເຮົາແນະນຳມາ. ອໍ ໝູ່ບ່າວເຈັບບໍ? ແມ່ນ. ອໍ ໂດຍ ໂດຍ ລາວຊື່ສຸກັນ. ອໍ ສຸກັນ ຄົນໃນບ້ານນີ້ແຫຼະ. ສຸກັນ ຄົນຢູ່ໃນບ້ານ. ແມ່ນ ລາວແນະນຳໃຫ້ໄປເບິ່ງແດ່. ຄອບຄົວກໍຍອມຮັບວ່າມີພໍ່ມີແມ່ ແຕ່ວ່າກໍບໍ່ສົມບູນແບບຫັ້ນນະ. ລາຍລະອຽດເຮົາກໍບໍ່ໝັ້ນໃຈ ເພາະວ່າເຮົາບໍ່ທັນຮູ້ເດ້. ເຮົາກໍມີແຕ່ວ່າເຮົາໄປຖາມວ່າເປັນແນວໃດກັນແທ້ນະ ເຮົາກໍໄປເບິ່ງນຳກັນ. ໂດຍ. ອັນນີ້ແລ້ວເນາະ ເຮືອນເພິ່ນເນາະ ແມ່ນບໍ່? ອັນນີ້ຄືເຮືອນທາງເຮືອນນ້ອງ ພີ່ນ້ອງເອີຍ. ນີ້ແຫຼະກໍຄືເຮືອນ ຊື່ຈັ່ງໃດແລ້ວເນາະ ມັນຈະຊິຂຶ້ນໄປຖາມວ່າຊື່ຈັ່ງໃດເນາະ. ໂດຍ ໂດຍ. ອໍເນາະ ໂອເຄ ແຕ່ວ່າບ່າວຕູນກໍຊິຂຶ້ນໄປພຸ້ນກ່ອນ. ໂອເຄ ໄປ ພີ່ນ້ອງເອີຍເນາະ. ເຮືອນນ້ອຍໆ ພີ່ນ້ອງເອີຍເນາະ ແຕ່ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນແລ້ວບໍ່ແດ່. ໂອ້ ມີໝາອີກຢູ່ໃນເຮືອນຊັ້ນເນາະ. ປາດ ມືດເລີຍ ມືດຕິດຕາເລີຍ. ສະບາຍດີ. ໂດຍ ສະບາຍດີ. ໂອ້ ສະບາຍດີ. ເອົ້າ ສະບາຍດີ. ອໍ ໂດຍ ຢູ່ໃສບ່າວເຈັບມື້ກີ້ນີ້ ແມ່ນແລ້ວບໍ່ຜູ້ນີ້? ນັ່ງຢູ່ໃສ? ນັ່ງຢູ່ຫັ້ນບໍ່? ນັ່ງຢູ່ນີ້ກໍໄດ້. ອໍ ມີໄຟບໍ່? ມີ. ເປີດໄຟເບິ່ງ ມັນມືດ. ໂອ້ ພີ່ນ້ອງເອີຍ ນ້ອຍໆ ເຮືອນພີ່ນ້ອງ. ອັນນີ້ແມ່ນຜູ້ໃດນີ້? ເອື້ອຍ ເອື້ອຍຂອງນ້ອງບໍ່? ບໍ່ເຊີນອ້າຍນັ່ງບໍ່? ບໍ່. ນັ່ງພຸ້ນນ້ອງ. ເອີຍ ມາ ໂອ້ຍ ປາດໂທ້ ກໍໄປຍັບໃສ່ລະ. ເອົາ ກ່ອນອື່ນໝົດກະສະບາຍດີເດີ. ໂດຍ ສະບາຍດີ. ໂດຍ ນ້ອງມີຊື່ວ່າຈັ່ງໃດນ້ອງ? ນ້ອງມີຊື່ວ່າຈັ່ງໃດ? ຊື່ບອງນະ. ນ້ອງຊື່ນ້ອງບອງເນາະ. ຢູ່ໃນເຮືອນນີ້ຢູ່ຈັກຄົນ? ມີຫ້າຄົນ. ຫ້າຄົນ. ມີໃຜແດ່ຢູ່ໃນເຮືອນນີ້? ພໍ່ ແມ່ ອ້າຍ ເອື້ອຍ ແລ້ວກໍນ້ອງເອງ. ອໍ ນ້ອງເປັນຜູ້ຫຼ້າບໍ? ໂດຍ. ອໍ ອ້າຍນ້ອງຂອງນ້ອງມີຈັກຄົນ? ສາມເນາະ. ສາມຄົນ. ບໍ່ໄດ້ມີພໍ່ມີແມ່ ເປັນຫ້າເນາະ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ໄດ້ຍິນຂ່າວວ່າມາຢູ່ໃໝ່ບໍ່ນະ? ແມ່ນ ຫາກໍຍ້າຍມາຢູ່ນີ້ 5 ປີລະ. ໂອ້ 5 ປີ 4-5 ປີນີ້ບໍ? ແມ່ນ. ອໍ ສະແດງວ່າເຮືອນນີ້ກໍ 4-5 ປີແລ້ວເນາະ. ພີ່ນ້ອງເອີຍ ດ້ວຍຄວາມວ່າເຮືອນນ້ອຍໆ ກໍເພາະວ່າເຮືອນຄົວເຮັດກິນເຮັດຢາກກໍຢູ່ນີ້ພີ່ນ້ອງ ມັນກໍ ມັນຢາກດຳແດ່ ມັນຖືກຄວັນໄຟພີ່ນ້ອງເນາະ. ກໍບໍ່ວ່າກັນ ແຕ່ກີ້ນີ້ຢູ່ໃສແຕ່ກີ້ນີ້? ຢູ່ອາຫັງເກົ່າ ຢູ່ເຂດກະລຶມ. ໂອ້ ບ້ານອາຫັງເກົ່າຢູ່ເມືອງກະລຶມພຸ້ນ. ແມ່ນ ຢູ່ພູດອຍນະ. ອໍ ເນາະ ນ້ອງຍັງຮຽນຫວາ? ອອກແລ້ວ ຮຽນຮອດຫ້ອງ ປ.5. ອໍ ບໍ່ມີເງິນຊິໄປຮຽນຕໍ່. ອໍ ບໍ່ມີເງິນຮຽນຕໍ່ ສອງມາກໍ ບໍ່ມີໃຜເຮັດວຽກອີກ. ອໍ ບໍ່ມີໃຜເຮັດວຽກ. ແລ້ວຄົນອື່ນໄປໃສໝົດນະ? ອ້າຍຫັ້ນໄປຮັບຈ້າງຢູ່ບໍລິສັດ. ອໍ ອ້າຍໄປຮັບຈ້າງຢູ່ບໍລິສັດ. ໂດຍ ບໍລິສັດອັນຢູ່ໃກ້ໆນີ້ບໍ່ ຫຼືວ່າຢູ່ໄກ? ຢູ່ໄກ ຢູ່ປາກເຊພຸ້ນ. ອໍ ອ້າຍໄປຮັບຈ້າງ ເພິ່ນກໍສົ່ງເງິນມາໃຫ້ໃຊ້ຢູ່ບໍ່? ແມ່ນ. ແລ້ວພໍ່ແມ່ເດ? ພໍ່ແມ່ໄປສວນ. ອໍ ພໍ່ແມ່ໄປສວນ. ນ້ອງເດ? ຢູ່ບ້ານນີ້ແຫຼະ ພັກຜ່ອນ. ແມ່ນ ເພາະວ່າທີມງານເຮົາກໍໄດ້ນັດທາງໝູ່ເຮົາ ແຕ່ໝູ່ບ່າວເຈັບບໍ່ໄດ້ຢູ່ມື້ນີ້ເນາະ ພີ່ນ້ອງ. ກໍຄືທີ່ເວົ້າໃນເບື້ອງຕົ້ນຫັ້ນ ໄດ້ນັດທາງໝູ່ ກໍຄືສຸກັນ ແຕ່ວ່າສຸກັນເພິ່ນບໍ່ໄດ້ຢູ່ ເຮົາກໍເລີຍມາເອງເລີຍ. ທາງນ້ອງກໍ ປົກກະຕິນ້ອງກໍບໍ່ໄດ້ຢູ່ເຮືອນ ແມ່ນບໍ່? ແມ່ນ ກໍໄປເຮັດວຽກ. ເຮັດວຽກນີ້ໄປເຮັດຫຍັງ? ເຮັດວຽກນີ້ ເສຍຫຍ້ານີ້ແຫຼະ. ເສຍຫຍ້ານະ ເສຍຫຍ້າກາເຟ. ເສຍຫຍ້າກາເຟ. ກາເຟແມ່ນຂອງພວກເຈົ້າເອງບໍ່? ບໍ່ ຂອງພວກພີ່ນ້ອງນີ້ແຫຼະ. ອໍ ຂອງພີ່ນ້ອງ ຫາ ຮັບຈ້າງ. ອໍ ຮັບຈ້າງນຳພີ່ນ້ອງ ກໍຄືຊ່ອຍພີ່ນ້ອງວ່າຊັ້ນຊະ. ແມ່ນ ຖ້າໄດ້ຮັບຜົນກໍຄືພີ່ນ້ອງຈະແບ່ງໃຫ້ແດ່ເນາະ. ໂດຍ ປະມານນັ້ນພີ່ນ້ອງເນາະ. ແລ້ວດິນເຮືອນທີ່ຢູ່ນີ້ມັນດິນຂອງນ້ອງເອງບໍ່ ຫຼືວ່າດິນພີ່ນ້ອງ? ດິນພີ່ນ້ອງ. ດິນພີ່ນ້ອງບໍ່? ເຮືອນນີ້ກໍພວກລຸງເຮັດໃຫ້. ອໍ ເຮືອນນີ້ພວກລຸງເຮັດໃຫ້. ໂດຍ ພີ່ນ້ອງເນາະ ສະແດງວ່າແບບແຕ່ເຮືອນແຕ່ຊານຫຍັງ ພວກລຸງ ພວກພີ່ນ້ອງນະເຮັດໃຫ້ເນາະ. ແມ່ນ. ຢູ່ກັນຈັ່ງໃດເຮືອນນີ້ ຄືແບບມັນນ້ອຍໆຈັ່ງຊີ້ ນີ້ກໍບ່ອນນອນ ນີ້ກໍບ່ອນນອນ ຢູ່ກັນຈັ່ງໃດ? ກໍຢູ່ແນວນີ້ແຫຼະ ແນວເຮົາບໍ່ມີເຮືອນໃຫຍ່ ບໍ່ມີທຶນຄືເຂົາ. ຢູ່ແນວນີ້. ນ້ອງນອນຢູ່ໃສນ້ອງ? ຢູ່ນີ້ນະ. ໂຕນີ້ບໍ່? ບໍ່ ໂຕນີ້ແມ່ນເອື້ອຍ. ເອື້ອຍ. ໂອ້ ນ້ອງຢູ່ໃນອີກ ມັນມີສອງຄັນ. ຄືນ້ອງ ເອື້ອຍນອນຜູ້ດຽວ ຍ້ອນເອື້ອຍເຈັບ. ເອື້ອຍເຈັບ ນອນຕ່າງ. ເນາະ ເອື້ອຍນ້ອງເປັນແນວໃດ? ເຈັບມົດລູກນັ້ນແຫຼະ. ເຈັບເກີດລູກ? ບໍ່ແມ່ນ ເຈັບມົດລູກ. ເຈັບມົດລູກ. ແມ່ນ. ເອົ້າ ເອື້ອຍຂອງນ້ອງມີຜົວແລ້ວ? ຍັງ. ເອົ້າ ຄືເຈັບມົດລູກຊັ້ນ? ເປັນພະຍາດນີ້ແຫຼະ. ອໍ ບ່າວຕູນເອງກໍບໍ່ຄ່ອຍໄດ້ຮູ້ເລື່ອງຜູ້ຍິງປານໃດເນາະ. ກໍຄືນອນນຳກັນຢູ່ນີ້ຫຼາຍຄົນພີ່ນ້ອງເອີຍ. ທາງພໍ່ແມ່ໄດ້ນອນຢູ່ໃສ? ພໍ່ແມ່? ພໍ່ນອນຢູ່ຫັ້ນ. ພໍ່ຢູ່ນີ້ ແມ່ເດ? ແມ່ຢູ່ນີ້ ແມ່ນອນນຳຂ້ອຍ. ໂອ້ ແມ່ນອນນຳນ້ອງເນາະ. ເປັນຫຍັງພໍ່ນ້ອງມານອນຢູ່ນີ້? ຍ້ອນພໍ່ແບບສະຕິບໍ່ດີຫັ້ນນະ. ແນວໃດຄືສະຕິບໍ່ດີ? ພໍ່ເປັນແນວໃດ? ຄືມັນເກີດແນວໃດ? ຍ້ອນຂ້າງູເຫຼື້ອມຫັ້ນນະ. ຮະ? ຍ້ອນຂ້າງູ. ຍ້ອນຂ້າງູເຫຼື້ອມ? ແມ່ນ. ຫຼາຍປີແລ້ວບໍ່? ຫຼາຍປີລະ. ອໍ ນັບແຕ່ປີ 2006. ໂຢ ເປັນເລີຍເນາະ. ແລ້ວຂາງູເຫຼື້ອມ ອັນນີ້ຄືຄຸມເສືອບໍ່? ເສືອ. ຄຸມເສືອວ່າຍ້ອນຂາງູເຫຼື້ອມ ແມ່ນ ຈຶ່ງເປັນແບບນັ້ນ. ເປັນແບບໃດ ເລົ່າໄດ້ບໍ່ ອາການຂອງພໍ່ນ້ອງເປັນແບບໃດ? ເວລາເປັນນັ້ນນະ ເປັນແນວໃດ? ມັນເປັນສັກນະ. ເປັນສັກ ໂຕສັ່ນ. ເປັນສັກ ມັນເປັນບາດເປັນບາດບໍ່ ຫຼືເປັນເລື້ອຍໆ? ເປັນບາງ. ເປັນບາງບໍ່? ເປັນບາງເທື່ອເນາະ. ແມ່ນ. ມັນມັກເປັນເວລາໃດ? ເວລາໃດກໍໄດ້ ແຕ່ວ່າມັນເປັນບາງເວລາ. ອໍ ບໍ່ໄດ້ເປັນຕະຫຼອດ. ອໍ ແບບມັນເປັນທຸກຍາມ ແຕ່ເຮົາບໍ່ຮູ້ວ່າ ແມ່ນ ມັນຊິເປັນຍາມຫັ້ນແຫຼະ. ອໍ ຕົວຢ່າງວ່າກາງຄືນ ມັນຊິເປັນກາງຄືນມັນກໍເປັນ. ແມ່ນ. ມັນເປັນ ສົມມຸດຕອນເຂົ້າຫ້ອງນ້ຳມັນກໍເປັນ. ເປັນ ເຄີຍເປັນບໍ່ຕອນເຂົ້າຫ້ອງນ້ຳ? ເຄີຍນະ ເປັນຈົນເປັນລົມ. ແບບຄື ຂໍໂທດຫຼາຍໆເດີ ຄືບາດໝູ່ບໍ່? ແມ່ນ. ຫຼືວ່າບາດໝູ່? ຈັກຄືກັນ. ເວລາມັນເປັນນີ້ ມັນມີອີ່ຫຍັງອອກທາງປາກທາງດັງບໍ່? ມີ. ມີຫຍັງອອກທາງດັງ? ຄືນ້ຳລາຍລະ. ຄືນ້ຳລາຍ ເປັນຟອງບໍ່? ແມ່ນ. ອໍ ກໍຄືບາດໝູ່ນັ້ນແຫຼະພີ່ນ້ອງເນາະ ແບບນັ້ນ ປະມານແບບນັ້ນ ຄືພໍ່ຂອງບ່າວຕູນເຄີຍເປັນ ແຕ່ພໍ່ບ່າວຕູນເສຍແລ້ວ ເຄີຍເປັນ ແຕ່ວ່າບໍ່ໄດ້ເປັນດົນ ບໍ່ໄດ້ເປັນອັນນັ້ນ ມັນເຊົາແລ້ວດຽວນີ້ ເຊົາຈົນຄະລຳບໍ່ກິນໝູ ພໍ່ບ່າວຕູນນະເນາະ. ໂດຍ ກໍທາງນ້ອງບອງ ຜູ້ທີ່ພໍ່ແມ່ຂອງນ້ອງແດ່ ໄປຮັບຈ້າງບໍ່ ຫຼືໄປເຮັດວຽກຕົວເອງ? ໄປເຮັດວຽກຕົວເອງ. ໄປເຮັດວຽກຕົວເອງເນາະ. ແລ້ວພໍ່ຂອງນ້ອງນີ້ເຮັດວຽກໄດ້ບໍ່ຊັ້ນ? ກໍໄດ້. ຄັນສົມມຸດວ່າມັນເປັນບ່ອນເຮັດວຽກ ເຮັດຈັ່ງໃດ? ເປັນ ແຕ່ວ່າເຮັດຫັ້ນບໍ່ໄຫວນະ. ບໍ່ໄຫວເນາະ. ວິທີແກ້ ເວລາລາວເປັນນະ ເຮັດແນວໃດວິທີແກ້? ບໍ່ມີວິທີ ບໍ່ຈັກຊິແກ້ແນວໃດ. ມີແຕ່ປະຈັ່ງຊັ້ນເລີຍ ມັນເຊົາເອງ. ແມ່ນ. ເນາະ ພີ່ນ້ອງເອີຍ ຄືເປັນ ເກີນພະຍາດອີ່ຫຍັງ ກໍບໍ່ຮູ້ຄືກັນ ພະຍາດແບບນັ້ນນະ. ຖ້າເພິ່ນໄດ້ມານະ ຖ້າເພິ່ນເປັນໃນຕອນເຮົາມາຖ່າຍ ທີມງານເຮົາມາຈະໄດ້ຖ່າຍໃຫ້ເບິ່ງແລ້ວເນາະ ບໍ່ເຈັບ. ເສຍໃຈນຳເດີ. ໂດຍ. ຄົນເຮົານີ້ ມັນກະຂຶ້ນກັບເວນກັບກຳເຮົາເອງນັ້ນແຫຼະ ມັນໄປເຮັດຫຍັງເຮົາກໍໄດ້ຕາມນັ້ນ. ຄືເຮົາໄປສັກ ບາງເທື່ອ ຄັນຂຶ້ນກັບຄວາມເຊື່ອກໍວ່າເຮົາໄປຂ້າງູເຫຼື້ອມ ບາງເທື່ອຍ້ອນເປັນແບບນັ້ນກໍມີເນາະ. ເອີຍ ນະ ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່? ປົກກະຕິນີ້ພວກນ້ອງໄດ້ກິນຫຍັງປົກກະຕິນີ້? ກິນແຈ່ວນີ້ແຫຼະ. ກິນແຈ່ວບໍ່? ບໍ່ມີຂອງກິນ. ນ້ອງເຄີຍໄປຮັບຈ້າງບໍ່? ເຄີຍ. ນຳບໍລິສັດບ້ານເຮົາໃກ້ໆນັ້ນເດ້? ນຳບໍລິສັດຫວຽດ. ເຄີຍບໍ່? ເຄີຍ. ແລ້ວປົກກະຕິໄດ້ເທົ່າໃດ? ໄປຮັບຈ້າງໄດ້ເທົ່າໃດ? ວັນ ວັນແສນປາຍນີ້ແຫຼະ. ວັນໜຶ່ງແສນປາຍ. ວັນໜຶ່ງແສນປາຍ. ກໍຄືສະຫຼຸບງ່າຍໆຕອນນີ້ ຄົນທີ່ເຮັດວຽກໄດ້ແທ້ໆນີ້ ມີແຕ່ເຈົ້າກັບອ້າຍແມ່ນບໍ່? ແມ່ນ. ເອື້ອຍກໍບໍ່ສະບາຍ. ເອື້ອຍກໍເຈັບມາ 3 ປີປາຍລະ. 3 ປີປາຍ. ອໍ ບໍ່ໄດ້ເຮັດວຽກ. ເອື້ອຍນີ້ບໍ່ໄດ້ເຮັດວຽກເລີຍ? ບໍ່. ປະໂທ້ ພີ່ນ້ອງເນາະ ກໍມີແຕ່ນ້ອງ ແລ້ວກໍອ້າຍຂອງນ້ອງແມ່ນບໍ່? ແລ້ວກໍແມ່ ແມ່ກໍເຖົ້າແລ້ວ. ຈັກປີແລ້ວແມ່? ປະມານ 50 ປາຍປີນະ. 50 ປາຍປີເນາະ. ກໍສະແດງວ່າມີແຕ່ນ້ອງກັບອ້າຍຜູ້ທີ່ເຮັດວຽກເບິ່ງພໍ່ແມ່ພີ່ນ້ອງເນາະ. ອີ່ຕົນບໍ່ ພໍ່ແມ່ເຈົ້າອີ່ຕົນບໍ່? ອີ່ຕົນ. ພໍ່ແມ່ໄປເຮັດວຽກອີ່ຕົນບໍ່? ຄັນນ້ອງມີເງິນນີ້ຢາກຊື້ຫຍັງໃຫ້ແມ່ກິນຫຼາຍທີ່ສຸດຕອນນີ້? ຄັນນ້ອງມີເງິນແດ່ ນ້ອງຢາກຊື້ຫຍັງໃຫ້ແມ່ກິນຫຼາຍທີ່ສຸດຕອນນີ້? ກໍຢາກໃຫ້ຊື້ຂອງກິນນີ້ແຫຼະ ເຂົ້າກິນ ຊີ້ນປາ. ໂດຍໆ ແລ້ວເຂົ້າປາອາຫານເດພວກນ້ອງ ບໍ່ໄດ້ອຶດບໍ່? ເຂົ້າບໍ່ໄດ້ອຶດບໍ່? ອຶດ. ອຶດເນາະ. ພີ່ນ້ອງເອີຍ ເພາະວ່າກໍຍ້າຍມາໃໝ່ ມັນກໍຕ້ອງອຶດແຫຼະພີ່ນ້ອງເນາະ. ກໍເຫັນອົກເຫັນໃຈຢູ່ ກໍຄືເຮືອນນີ້ກໍເປັນເຮືອນຂອງພີ່ນ້ອງ ຂອງພີ່ນ້ອງຫັ້ນນະ ຊ່ອຍກັນຄົນລະເລັກຄົນລະນ້ອຍ ຈົນໄດ້ເຮືອນຫຼັງໜຶ່ງ. ແຕ່ວ່າເຮືອນກໍເຮືອນນ້ອຍໆ ພີ່ນ້ອງເອີຍ. ຖ້າພີ່ນ້ອງເຫັນນັ້ນ ເລົ້າເຂົ້າ ປະມານສ່ຳເລົ້າເຂົ້າເລີຍ ເລົ້າເຂົ້າທີ່ໃຫຍ່ທີ່ສຸດ ປະມານນັ້ນແຫຼະ. ເຮືອນຂອງນ້ອງບອງເພິ່ນນະ ແລ້ວນ້ອງກໍປົກກະຕິໄປວຽກນີ້ຂີ່ລົດບໍ່ ຫຼືວ່າຍ່າງເອົາ? ຍ່າງເອົາ ບໍ່ມີລົດ. ຍ່າງເອົາ. ອ້າຍຂອງນ້ອງດົນແລ້ວບໍ່ໄປຢູ່ເຊ? ດົນລະ. ດົນເນາະ. ສະແດງວ່າຕອນນີ້ກໍມີແຕ່ນ້ອງຢູ່ນີ້. ເປັນເສົາຫຼັກຄອບຄົວເດ້ເນາະ ເປັນເສົາຫຼັກຄອບຄົວໄດ້ເດີ ຄືນັ້ນແຫຼະ. ເພາະວ່າອ້າຍກໍໄປຢູ່ເຊ ແຕ່ກໍບໍ່ແມ່ນວ່າໄປຫຼິ້ນໄປທ່ຽວດອກ ໄປຫາເງິນ. ອ້າຍຂອງນ້ອງອາຍຸຈັກປີລະ? 23 ປີ. 23 ອ້າຍລືມຖາມ ແລະນ້ອງເດ ນ້ອງຈັກປີລະ? 19. ໂອ້ ນ້ອງ 19 ປີ ນ້ອງບອງໄວ 19 ປີ ເປັນເສົາຫຼັກຄອບຄົວ ພີ່ນ້ອງເອີຍ ຜູ້ທີ່ເບິ່ງພໍ່ແມ່ອ້າຍຢູ່ເຮືອນ ພີ່ນ້ອງ. ແລະພໍ່ກໍເປັນພໍ່ແບບວ່າ ເອີ້ນ ຊິວ່າຈັ່ງໃດ ບໍ່ເຈັບ ບໍ່ສົມປະກອບບໍ່? ພໍ່ ຈັ່ງແບບນັ້ນ ພໍ່ບໍ່ສົມປະກອບ ບໍ່ສົມປະກອບ ມັນຮ່າງກາຍບໍ່ສົມບູນ ແບບວ່າອັນນີ້ ໃຫ້ພໍ່ແມ່ພີ່ນ້ອງເພິ່ນອັນນັ້ນ ເພາະວ່າເຮົາກໍບໍ່ໝັ້ນໃຈ ຊິເວົ້າກໍຢ້ານຜິດ. ແມ່ນໆໆ ຊິເວົ້າກໍຢ້ານຜິດ ພີ່ນ້ອງເອີຍ. ທັງ ກໍຄືອາການຂອງພໍ່ຂອງນ້ອງບອງກໍປະມານນັ້ນແຫຼະ ພີ່ນ້ອງ. ຄືເລີ່ມຕົ້ນມັນເກີດຈາກຂາງູເຫຼື້ອມ ຫຼັງຈາກຂາງູເຫຼື້ອມແລ້ວ ມັນກໍເປັນເລີຍເນາະ. ອັນນີ້ຕາມຄວາມເຊື່ອ ອັນນີ້ຕາມຄວາມເຊື່ອ ພີ່ນ້ອງເອີຍ. ແຕ່ຄວາມຈິງເປັນແນວໃດ ທາງບ່າວຕູນກໍບໍ່ກ້າຊິເວົ້າ ຊິຢືນຢັນວ່າມັນແນວນັ້ນແນວນີ້ເດີ ບໍ່ກ້າເວົ້າ. ເປັນຂຶ້ນກັບຄວາມເຊື່ອຂອງແຕ່ລະທ້ອງຖິ່ນ ພີ່ນ້ອງເນາະ. ແຕ່ວ່າທາງນີ້ເພິ່ນເຊື່ອວ່າ ເພາະວ່ານັບແຕ່ຂາງູເຫຼື້ອມມາຫັ້ນ ເປັນເລີຍ ເປັນແບບນັ້ນເລີຍ ພີ່ນ້ອງ. ກໍເຫັນອົກເຫັນໃຈຢູ່. ປະມານຈັກປີລະພໍ່? 60 ປາຍ. 60 ປາຍ ພໍດີແມ່ 50 ປາຍເນາະ. ພໍດີນ້ອງກໍ 19 ອ້າຍ 23 ແລະເອື້ອຍເດ? ເອື້ອຍ 25 ປີ. ເອື້ອຍ 25 ປີ. ເອື້ອຍ 25 ປີເນາະ. ແມ່ນຫຍັງທີ່ນ້ອງຮູ້ສຶກວ່ານ້ອງລຳບາກໃຈ ແລ້ວກໍທຸກໃຈທີ່ສຸດໃນເຮືອນຂອງນ້ອງ ໃນຄອບຄົວຂອງພວກນ້ອງນີ້? ມີຫຼາຍເລື່ອງນະ. ເລື່ອງທີ່ນ້ອງຄິດແລ້ວວ່າລຳບາກໃຈນີ້ແມ່ນຫຍັງ? ຄິດມາວ່າ ອາຍຸສ່ຳນີ້ ແຕ່ວ່າເຮັດໃຫ້ພໍ່ແມ່ຍັງບໍ່ໄດ້ພູມໃຈເລີຍ. ແບບໃຫຍ່ມາສ່ຳນີ້ແລ້ວ ຍັງບໍ່ສາມາດເຮັດໃຫ້ພໍ່ແມ່ມີຄວາມສຸກວ່າຊັ້ນຊະ. ແມ່ນ. ຍັງອັນນ່າ ໃຫ້ພໍ່ແມ່ເຮັດວຽກນະ. ຄວາມໝາຍຂອງນ້ອງແບບນັ້ນ ພີ່ນ້ອງເອີຍເນາະ. ກໍຄືກໍຮູ້ສຶກນ້ອຍໃຈແມ່ນບໍ່? ແມ່ນ. ຮູ້ສຶກນ້ອຍໃຈທີ່ຍັງບໍ່ສາມາດເຮັດໃຫ້ພໍ່ແມ່ມີຄວາມສຸກໄດ້. ເນາະ ພີ່ນ້ອງເອີຍເນາະ ກະທາງນ້ອງເພິ່ນກໍນ້ອຍອົກນ້ອຍໃຈ ທີ່ບໍ່ສາມາດເບິ່ງແຍງພໍ່ແມ່ແບບເຕັມທີ່ ແບບຄືຄົນອື່ນເຂົາເນາະ. ແມ່ນ. ນ້ອງຍັງທັນໄດ້ກິນເຂົ້າບໍ່? ຍັງ. ຍັງເນາະ. ເຂົ້າສວຍເດ້ນີ້ ຫຼືວ່າເຂົ້າເຊົ້າ? ເຂົ້າເຊົ້າກິນແລ້ວບໍ່? ກິນແລ້ວ. ເຂົ້າເຊົ້າກິນແລ້ວ ຍັງແຕ່ເຂົ້າສວຍພີ່ນ້ອງເນາະ. ເຮືອນອັນນີ້ກໍຕັ້ງແຕ່ນ້ອງຍ້າຍມາກໍເຫັນເລີຍແມ່ນບໍ່? ແບບເຫັນເລີຍຈັ່ງຊີ້ເລີຍເນາະ. ແມ່ນ. ເວລາແບບວ່າຄົນອື່ນເຂົາມາຫຼິ້ນເຮືອນໝູ່ຄູ່ຫຍັງ ນ້ອງຮູ້ສຶກແນວໃດ? ຮູ້ ຮູ້ສຶກດີໃຈບໍ່? ຮູ້ສຶກອາຍ? ກໍຮູ້ສຶກດີໃຈ ບໍ່ເຄີຍອາຍດອກ ວ່າຕົວເອງຈົນ. ຮູ້ສຶກດີໃຈ ແບບພູມໃຈທີ່ແບບໝູ່ບໍ່ລັງກຽດວ່າຊັ້ນຊະ. ແມ່ນ. ດີໆ ຄິດແບບນັ້ນແຫຼະດີ ແບບເຮົາບໍ່ຈຳເປັນຕ້ອງອາຍໃຜ ເພາະວ່າ ແມ່ນ ຊີວິດຄວາມເປັນຈິງຂອງເຮົາເປັນແບບນີ້ເດ້. ແມ່ນ ຊີວິດເລືອກເກີດບໍ່ໄດ້. ແລ້ວເຮົາຊິປົກປິດບໍ່ໄດ້ ເຮົາກໍຕ້ອງຍອມຮັບຄວາມເປັນຈິງວ່າເຮົາບໍ່ມີເນາະ. ເອົ້າ ອ້າຍກໍມາຊື່ໆ ບໍ່ມີຫຍັງເດີ. ໂອ້ຍ ບໍ່ເປັນຫຍັງດອກ. ມີແຕ່ວ່າຈັກໜ້ອຍບ່າວເຈັບເພິ່ນຊິມາ ບາງເທື່ອວ່າເພິ່ນມີແນວຊິມາໃຫ້ບໍ່ຈັ່ງຊີ້ ກໍໃຫ້ຈັກໜ້ອຍບ່າວເຈັບເພິ່ນຊິມາເດີ. ໂດຍ. ໂອເຄ ແຕ່ວ່າອ້າຍຊິກັບກ່ອນເດີ. ໂດຍ. ອ້າຍກໍບໍ່ມີຫຍັງໃຫ້. ບໍ່ເປັນຫຍັງ. ໂດຍໆ ບໍ່ມີຫຍັງໃຫ້ຄືກັນ. ບໍ່ໄດ້ມາຂໍ ໂດຍໆ ມາ ຄືພີ່ນ້ອງເອີຍ ກໍມາຖ່າຍທອດເບິ່ງໃຫ້ພໍ່ໆແມ່ໆເບິ່ງ ພີ່ນ້ອງເອີຍ ຄືຊີວິດຄວາມເປັນຢູ່ຂອງນ້ອງ ຄືທາງໄດ້ວ່າເບື້ອງຕົ້ນຫັ້ນກໍມີໝູ່ຂອງບ່າວເຈັບຫັ້ນ ໄດ້ເອີ້ນວ່າໄດ້ມາບອກບ່າວເຈັບວ່າຢູ່ບ້ານນີ້ມີຜູ້ທຸກຍາກຂາດແຄນ ຫາກໍຍ້າຍມາໃໝ່ ພີ່ນ້ອງເນາະ ກະດິນເຮືອນອີ່ຫຍັງກໍອາໄສນຳໝູ່ຢູ່ ພໍ່ກໍບໍ່ສະບາຍ ເປັນແບບນັ້ນ ພີ່ນ້ອງເອີຍ ຄືຊິບໍ່ມີຢາແກ້ແຫຼະ ພີ່ນ້ອງເນາະ ແລ້ວກໍເອື້ອຍຜູ້ທີ່ຈະເປັນເສົາຫຼັກແທນພໍ່ແມ່ໄດ້ ກໍບໍ່ສະບາຍອີກ ເຈັບມົດລູກແມ່ນບໍ່? ແມ່ນ. ເປັນມາ 3 ປີແລ້ວ ພີ່ນ້ອງເນາະ ແລ້ວກໍຄືຕອນນີ້ມີແຕ່ຄົນທີ່ເຮັດວຽກໄດ້ແທ້ໆ ກໍຄືນ້ອງ ທາງນ້ອງອັນນີ້ ນ້ອງບອງ ແລ້ວກໍອ້າຍຂອງນ້ອງບອງຫັ້ນເນາະ ກໍຄືໄປຢູ່ເຊ ພີ່ນ້ອງເນາະ ແລ້ວກໍພໍ່ແມ່ ພໍ່ແມ່ນີ້ກໍເຖົ້າແລ້ວ ແຕ່ວ່າຕອນນີ້ພໍ່ແມ່ບໍ່ໄດ້ຢູ່ເຮືອນ ພໍ່ແມ່ໄປເຮັດວຽກ ພີ່ນ້ອງ. ຂະໜາດພໍ່ເດ້ ຂະໜາດພໍ່ຍັງແບບເປັນແບບນັ້ນ ຍັງໄປເຮັດວຽກເນາະ ຖ້າວ່າເປັນແບບນັ້ນຈັກຊິສ່ຳໃດ ຄຸມດຸ ຄິດວ່າ ຂະໜາດວ່າເປັນຈັ່ງຊັ້ນຍັງໄປເຮັດວຽກ ແລ້ວກໍແມ່ ຂະໜາດອາຍຸແມ່ 50 ປີ ຍັງວ່າໄປເຮັດວຽກ ຄືຈັ່ງຊີ້ແຫຼະ ແດດຝົນຈັ່ງຊີ້ກໍຕາກເລີຍໄດ໋ນີ້ ອີ່ຕົນໄດ໋ພໍ່ແມ່ໄດ໋ເນາະ. ເນາະ ກໍບ່າວຕູນຊິຂໍຕົວກັບກ່ອນເດີ. ໂດຍ. ແຕ່ວ່າຈັກໜ້ອຍບ່າວເຈັບເພິ່ນມາຫາ ບາງເທື່ອວ່າເພິ່ນມີຫຍັງໃຫ້ກໍ ບ່າວຕູນກໍບໍ່ຮູ້ຄືກັນມີຫຍັງແດ່. ໃຫ້ຂໍອະນຸຍາດເອົາອັນນີ້ເດີ. ໂອເຄ ກັບກ່ອນ. ໂດຍໆ ເນາະ ພີ່ນ້ອງເອີຍ ຄືກໍໄປຫາທາງນ້ອງບອງ ພີ່ນ້ອງເນາະ. ຄືອັນນີ້ແມ່ນເຮືອນຂອງນ້ອງບອງ ເຮືອນນ້ອຍໆ ພີ່ນ້ອງເນາະ. ນີ້ ກໍມຸງສັງກະສີຢູ່ ຜ້າກະຈາດ ແອ້ມຜ້າກະຈາດເນາະ ເຮືອນນ້ອຍໆ ພີ່ນ້ອງເອີຍເນາະ. ນີ້ ທາງນ້ອງບອງເພິ່ນອາຍຸ 19 ປີ ມີອ້າຍນ້ອງທັງໝົດສາມຄົນ ມີອ້າຍຜູ້ໜຶ່ງ ມີເອື້ອຍຜູ້ໜຶ່ງ ແລ້ວກໍມີແມ່ ມີພໍ່ ຢູ່ນຳກັນຫ້າຄົນ ເຮືອນນ້ອຍໆນີ້ ພີ່ນ້ອງເນາະ. ແລ້ວກໍພໍ່ນີ້ບໍ່ສະບາຍ ພີ່ນ້ອງ ບໍ່ສະບາຍກໍຄືເປັນຊັກ ພີ່ນ້ອງເອີຍ ເປັນຊັກມາເປັນຍາມເປັນຍາມ ແບບວ່າ ເພິ່ນເຊື່ອວ່ານັບແຕ່ເພິ່ນຂ້າງູເຫຼື້ອມ ແລ້ວເພິ່ນເປັນມາເລີຍ ພີ່ນ້ອງເນາະ. ແລ້ວກໍຜູ້ທີ່ເປັນເສົາຫຼັກຄອບຄົວເນາະ ກໍຄືເອື້ອຍ ແຕ່ວ່າເອື້ອຍກໍບໍ່ສະບາຍ ເປັນມົດລູກ ເຈັບມົດລູກ ພີ່ນ້ອງເນາະ ກໍເລີຍໄດ້ຢູ່ແຕ່ເຮືອນ ເປັນມາ 3 ປີແລ້ວ ພີ່ນ້ອງເນາະ. ແລ້ວກໍຄືປັດຈຸບັນນີ້ ຄົນທີ່ເຮັດວຽກຮັບຈ້າງ ກໍຄືມີແຕ່ນ້ອງບອງ ແລ້ວກໍອ້າຍຂອງນ້ອງບອງ ພີ່ນ້ອງ. ອ້າຍຂອງນ້ອງບອງແມ່ນໄປເຮັດວຽກຢູ່ໃນເມືອງ ກໍຄືຢູ່ປາກເຊນະ ກໍຄືຢູ່ບ້ານ. ປັດຈຸບັນນີ້ມີແຕ່ນ້ອງບອງໄປຮັບຈ້າງນຳບໍລິສັດຫວຽດ ກໍຄືບໍລິສັດກາເຟຢູ່ໃກ້ໆບ້ານນີ້ແຫຼະ ພີ່ນ້ອງເນາະ. ກໍຄືໄດ້ຊື້ ໄດ້ໃຊ້ຈ່າຍໃນຄອບຄົວ ພີ່ນ້ອງ. ແລ້ວກໍມີແມ່ອີກຜູ້ໜຶ່ງ ທີ່ຄອຍຊ່ອຍທາງນ້ອງບອງ ພີ່ນ້ອງເນາະ. ເພາະວ່ານ້ອງບອງບໍ່ໄດ້ໄປມື້ນີ້ ກໍຄືທາງທີມງານເຮົາກໍໄດ້ປະສານຫາທາງໝູ່ບ່າວເຈັບຫັ້ນ ໝູ່ບ່າວເຈັບກໍເລີຍໄດ້ມານັດນ້ອງນີ້. ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ. ກໍເປັນຈັ່ງໃດກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມສຳລັບຄລິບຂອງບ່າວຕູນເນາະ. ເອົາ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີເດີ.